ປ່ຽນບັນຍາກາດພີ່ນ້ອງເອີຍ ມານຳໄຮ່ນຳນາບາດນີ້ ມາເບິ່ງອັນເຕັກນິກການປັ້ນນາຂອງເພິ່ນອີກທີໜຶ່ງ. ເພິ່ນກຳລັງຈະເອົາລົດໄປເພື່ອໄປທຽບ ປ່ຽນເອົາໄຖອອກ ແລ້ວກໍໃສ່ໂຣຕາຣີ ເພື່ອຈະໄປປັ້ນນາ. ດຽວເຮົາຄລິບວິດີໂອນີ້ກັບປາວີທີ່ແດນລາວ ພີ່ນ້ອງເອີຍ ເບິ່ງນຳໄຮ່ນຳນາໄປຊະກ່ອນ ສຳລັບປີນີ້ເນາະ ສຳລັບຄລິບວິດີໂອນີ້ເນາະ ກໍຢູ່ໃນຊ່ວງລະຫວ່າງຕົ້ນເດືອນກຸມພາ ປີ 2026 ພີ່ນ້ອງ. ເອົາບັນຍາກາດນຳໄຮ່ນຳນາໃຫ້ທຸກທ່ານຕິດຕາມ ແລະ ຮັບຊົມອີກ. ດຽວມື້ນີ້ເຮົາຈະເບິ່ງຄວບຄູ່ໄປ ຈະມີທັງລົດດຳນາແດ່ ແລ້ວກໍມີລົດປັ້ນນາແດ່. ຕ້ອງໄດ້ໃຊ້ໝໍ້ໄຟສອງໜ່ວຍພຸ້ນນະ ພ່ວງກັນ ພ່ວງ ໂອ້ ນິ້ມເລີຍ ຮຽບຮ້ອຍ. ສອງໜ່ວຍລວມກັນເປັນໜຶ່ງ. ທຸກສິ່ງທຸກຢ່າງລະແມ່ນຫຼຽວບໍ່ເຫັນ ມີແຕ່ຂີ້ຕົມ. ນີ້ຍີ່ຫໍ້ມັນພີ່ນ້ອງເອີຍ ນີ້ກາມັນ ເຮົາກໍອ່ານບໍ່ອອກດອກ. ບໍ່ແນ່ໃຈຈັກແຮງ ຄືວ່າເຫັນ T50 ຫຼືວ່າ 50 ແຮງ ປະມານນີ້ມັ້ງ ລົດຄັນນີ້ນະ ສີ່ສູບເນາະ. ເປັນລຸ້ນຂອງ PowerTech ເພິ່ນເວົ້າເນາະ ເວົ້າງ່າຍໆ ຕ້ອງໄດ້ໃຊ້ໝໍ້ໄຟນີ້ມາພ່ວງສອງໜ່ວຍວ່າຊັ້ນຕິ ໄດມັນຢາກອືດ ເພິ່ນວ່າ ຕ້ອງໄດ້ໜ່ວຍດຽວລະບໍ່ຕິດ ຕ້ອງໄດ້ໃຊ້ສອງໜ່ວຍພ່ວງກັນ. ກະໄປເອົາມາຈາກລົດອີກຄັນໜຶ່ງເນາະ. ດຸມຢາງເພິ່ນແຂງດີເດ້ພີ່ນ້ອງ ສອນດຸມຢາງນະ ຍາວດີແທ້. ນີ້ ທາງດ້ານໜ້າກະມີແຕ່ເຫຼັກຖ່ວງ. ພາຍໃນກະແບບນີ້ເລີຍ ເດີມໆ. ດຸມຢາງນີ້ທາງຫຼັງກະແຮງສຸດຍອດເລີຍ ແຂງແລ້ວກະຍາວ. ດຸມຢາງເພິ່ນ ໄຖກະມີຫົກຜ່ານ. ນີ້ແຂນຈ່ອງທາງດ້ານຫຼັງກະລັກສະນະນີ້ເລີຍ ເດີມໆ. ຖັງນ້ຳມັນຢູ່ດ້ານຫຼັງ ສຳລັບລຸ້ນນີ້ເນາະ. ເອົາລົດມາຂອງເພິ່ນມາໃຫ້ເບິ່ງກ່ອນພີ່ນ້ອງເອີຍ. ນ້ຳມັນຊຶມແລ້ວຊຶມອີກແລ້ວ ນ້ຳມັນເຄື່ອງ. ໂອ້ ນ້ຳມັນເຜົາກະ ຊີນເຜົາກະຊຶມໄປແລ້ວເດ້ນີ້ເດ້. ຕ້ອງໄດ້ໝັ່ນດູແລເລື່ອງນ້ຳມັນແຫຼະ ຈົນໄດ້ນ້ຳມັນຂາດ. ພໍ່ເພິ່ນກະ ວ້າ ສຸດຍອດເລີຍ. ລາວກຳລັງຈະເອົາໄປປັ່ນ. ດຽວເຮົາຈະເບິ່ງລີລາການປັ່ນຂອງເພິ່ນອີກ. ຮູ້ສຶກວ່າເພິ່ນຈະຕິດໄຖ ຕ້ອງໄດ້ໄປຖອດ ປ່ຽນໄຖອອກ ແລ້ວກະໃສ່ກັບໄອ້ໂຣຕາຣີ. ນີ້ໂຣຕາຣີເພິ່ນຢູ່ທາງດ້ານນີ້. ມາ ໂອ້ ລົດເພິ່ນຫຼາຍຄັນເດ້ພີ່ນ້ອງ. ພຸ້ນອີກຄັນໜຶ່ງ ມີທັງລົດກ່ຽວແດ່. ທາງດ້ານນັ້ນກໍເປັນລົດກ່ຽວ ມີເຄື່ອງກ່ຽວ ແລ້ວກໍເຄື່ອງອັດຟາງ ກໍເພິ່ນ ເຄື່ອງມືການກະເສດ ມີຈັກຈົນກົນໄກ ຖືວ່າຄົບ. ລົດດຳນາກໍມີ ໃສລະ ໂອ້ ລົດດຳນາເພິ່ນກໍກຳລັງຈະເອົາເຂົ້າຂຶ້ນ ກຳລັງຈະເອົາເຂົ້າຂຶ້ນໃສ່ລົດເພື່ອທຳການດຳ. ສຳລັບຢູ່ໃນຊ່ວງຕົ້ນເດືອນກຸມພາ ເຮົາກໍຍັງບໍ່ແນ່ໃຈ ຢູ່ໃນຊ່ວງນີ້ນີ້ ບໍ່ແມ່ນມັນຊິລ່າຊ້າບໍ່ຫັ້ນນະ ເພາະວ່າໃນປັດຈຸບັນນີ້ກໍເດືອນກຸມພາແລ້ວ. ບໍ່ແນ່ໃຈວ່າຊິລ່າຊ້າບໍ່ ສຳລັບນາແຊງ ລະດູນາປັງ ລະດູນາແຊງປີ 2026 ເນາະ. ເອົາ ເບິ່ງເຕັກນິກຂອງເພິ່ນອີກເທື່ອໜຶ່ງກ່ອນ. ສາມາດເຮັດໄດ້ດ້ວຍຕົວຜູ້ດຽວຫວາ ຢື້ແຂນໄປ ກົດໄຮໂດຣລິກແບບນີ້ເລີຍ. ເອົາ ເຕັກນິກຂອງເພິ່ນພີ່ນ້ອງເອີຍ ສົມມຸດວ່າເພິ່ນຢູ່ຜູ້ດຽວ ເພິ່ນກໍເຮັດແບບນີ້ແຫຼະເດ້ ເອົາໄມ້ຂັດໃສ່ງ່າຍໆແບບນີ້ເລີຍມັ້ງ. ຫຼັງຈາກນັ້ນຢື້ມືໄປ ໃສ່ໄຮໂດຣລິກເພິ່ນ ວາງລົງ ແລ້ວກໍຕໍ່ໄປກໍຈະເປັນການຖອດສະຫຼັກ. ເຮົາມາເບິ່ງຂັ້ນຕອນການປ່ຽນໄຖຂອງເພິ່ນກ່ອນພີ່ນ້ອງ ແປັບໜຶ່ງ. ຮຽບຮ້ອຍເນາະ ຍັງເຫຼືອແຕ່ຖອດອອກ ປົດກິບຮຽບຮ້ອຍແລ້ວ. ຫຼັງຈາກນັ້ນຢູ່ໃນຕຽມການ ໂອ້ ອັດອັນນັ້ນວະນີ້ ອັດຈໍລະບີ. ອ້ ຈົນປຽດອອກທັງຂ້າງ. ອອກໄປ ເພື່ອຈະເຂົ້າມາທຽບໃສ່ກັບໂຣຕາຣີອີກບາດນີ້. ໂຣຕາຣີເພິ່ນກະຕິດເຕັມເລີຍ ມີແຕ່ອັນນັ້ນ ມີແຕ່ເປົາ ມີແຕ່ກະສອບ ມີແຕ່ເຊືອກ ເອົາໄປພັນຢູ່ໃນເພົາອັນໂຣຕາຣີຫັ້ນເນາະ. ກຳລັງປັບຂາ ປັບແຂນຈ່ອງ. ຊ່ວຍລາວກ່ອນແປັບໜຶ່ງ ຮູ້ສຶກວ່າຈະຢູ່ຜູ້ດຽວ. ມາ ຖອຍ. ອ້າວ ຕັ້ງລຳໃໝ່ຫວາ. ມາ ມາ. ມາ ຖອຍມາ. ຮຽບຮ້ອຍ ເຫຼືອແຕ່ໂຕແກນກາງບາດນີ້. ໂອ້ ສ່ວນຊິເຮັດໄດ້ແຕ່ລະອັນນີ້ກໍບໍ່ແມ່ນງ່າຍໆ ຫຼາຍອັນຫຼາຍແນວ. ບໍ່ແມ່ນຂອງມັນເດ້ ມີແຕ່ອັນດັດໃສ່ແມ່ນບໍ່? ຊ່າງກໍ ງ່າຍຢູ່ນີ້ ມັນພໍເໝາະກັນເດ້. ເອົາໄປດັດເອົາຂອງຄູໂບຕ້າມາໃສ່ຂອງມັນ. ຂອງຄູໂບຕ້າວ່ານີ້. ເອີ ຈຳພວກນີ້ຂອງຄູໂບຕ້າ. ເອີ ຂອງມັນເດ້ຊັ້ນ ບໍ່ມີ. ບໍ່ ມັນນັ້ນເພ. ໂອ້ຍ ເຂົາຈອດຖິ້ມຫັ້ນ ເຂົາລັກ. ອ້າວ ຈອດຖິ້ມຫັ້ນຄືເຫຼັກທາງ. ເພາະມັນມີໄອ້ໂຕກິບລັອກ ບີບລັອກ ລັອກເພົາຫຼັງ ລັອກໄອ້ໂຕປັ່ນເນາະ. ຮຽບຮ້ອຍ ຕໍ່ໄປກໍໃສ່ໂຕອັນແກນກາງບາດນີ້. ຕ້ອງຍົກໄຖຂຶ້ນອີກໜ້ອຍໜຶ່ງ. ຮຽບຮ້ອຍທຸກຂັ້ນຕອນບາດນີ້. ຕໍ່ໄປກະແລ່ນລົງໄປປັ່ນຢູ່ໄຮ່ນາພຸ້ນແຫຼະ. ພຸ້ນ ລົດດຳເພິ່ນກຳລັງເອົາເຂົ້າກ້າຂຶ້ນ. ສ່ວນທາງດ້ານນີ້ກະລົດກ່ຽວ ໝົດວຽກກ່ຽວແລ້ວ ເພິ່ນກະເອົາມາລ້າງໄວ້ ໂປ້ມນ້ຳຂຶ້ນຢູ່ໜອງຂຶ້ນມາສີດ ຫາກະລ້າງ ແຕ່ວ່າຫາກບໍ່ທັນໄດ້ມ້ຽນ ຍັງບໍ່ທັນໄດ້ມີເວລາໄດ້ມ້ຽນເທື່ອ ເພາະວ່າວຽກຫຼາຍ ລຸຍກ່ຽວກັບນາດຳນີ້ສາກ່ອນ ເພາະວ່າມັນຢາກລ້າຊ້າໄປຫຼາຍແລ້ວ ເພາະວ່າມັນເປັນເດືອນກຸມພາແລ້ວເນາະ ສຳລັບນາແຊງນີ້ນະ. ດຽວຈະນີ້ໄປເບິ່ງອັນລົດດຳນາກ່ອນແປັບໜຶ່ງພີ່ນ້ອງ. ໄອ້ບ່າວສອງບ່າວຫັ້ນເພິ່ນກຳລັງເຮັດຫຍັງເນາະຫັ້ນນະ ງອມໆໆໆຢູ່ກັບລົດຫັ້ນນະ ກຽມກ້າຂຶ້ນສະໂລບຕີບໍ. ຮອດຂັ້ນໃດແລ້ວ? ຍັງເຫຼືອແຕ່ເອົາກ້າສຳຮອງ ຍັງເຫຼືອເອົາກ້າສຳຮອງໃສ່. ສຳລັບຢູ່ທາງດ້ານຫຼັງນີ້ເອົາຂຶ້ນໃສ່ ຕຽມທີ່ຈະດຳຈຸບຈັບຈຸບຈັບແລ້ວ. ກຳລັງລຳລຽງກ້າສຳຮອງໄປອີກ. ອັນນີ້ທີມງານໄວລຸ້ນນີ້ ສອງບ່າວເພິ່ນ ກໍ່ຂຶ້ນ ກໍ່ຂຶ້ນເລີຍ ປານໂຕລິນ. ອໍ ຕ້ອງເລັ່ງມືໜ້ອຍໜຶ່ງແລ້ວ ເພາະວ່າມັນຢູ່ໃນຊ່ວງທ້າຍແດ່ແລ້ວ. ຈັກໜ້ອຍມັນຊິລ້າຊ້າໂພດ ຈັກໜ້ອຍມັນຊິລ້າໂພດ ເພາະວ່າເດືອນກຸມພາແລ້ວເດ້ເນາະ ໃນເວລານີ້ກໍໄດ້. ໂອ້ ລົດໄຖກຳລັງລົງມາ. ອັນນີ້ແມ່ນນາທີ່ວ່າເພິ່ນກຳລັງຊິກຽມກ້າມາດຳ. ເມື່ອກີ້ນັ້ນເອງ ທີ່ເຮົາໄປເຫັນລົດດຳນາເມື່ອກີ້ນີ້ ຈອດຢູ່ພຸ້ນ ຢູ່ຕາກ້າພຸ້ນ. ແມ່ນຈຸດນີ້ທີ່ວ່າເພິ່ນຈະເອົາລົດມາດຳ ຄືນາໄຮ່ນີ້ນີ້ແຫຼະ. ນ້ຳກັບນານີ້ພໍດີກັນເລີຍເນາະພີ່ນ້ອງເອີຍ. ດິນກັບນ້ຳນີ້ສົມກັນດີປານຫຍັງ ປານຫວານຈຽບເລີຍແຫຼະ. ດິນອ່ອນໆແບບນີ້ນະ ພໍດີກັບນ້ຳກໍບໍ່ຫຼາຍ. ມາ ຈຸດນີ້ແຫຼະຈະເປັນຈຸດທາງຂຶ້ນທາງລົງຂອງເພິ່ນໂດຍສະເພາະແຫຼະ ເພາະວ່າສັງເກດເຫັນເປັນຮອຍຕີນເດີມໆຢູ່ເລີຍ ຮອຍຮ່ອງຕີນລົດ. ໄປ ເອົາເບິ່ງກ່ອນວ່າເພິ່ນຈະໄປຕັ້ງລຳຢູ່ໃສ ຈະແລ່ນວົນອ້ອມຂ້າງກ່ອນບໍ່ ຫຼືຈັ່ງໃດ? ເອົາ ກຳລັງຕັ້ງລຳ ຕັ້ງລຳຈັດແລ້ວ. ເຮັດຈັ່ງໃດ? ຖອຍມາສຽບມຸມກ່ອນບໍ ບາດນີ້ຄິດວ່າ. ອ້າວ ຍົກຫຼືບໍ່ຍົກ? ຖອຍຫຼືບໍ່ຖອຍ? ບໍ່ຍົກອີກ. ອ້າວ ຖອຍເທື່ອມາເລີຍ ໂຣຕາຣີກໍໄດ້. ມາ ເຮັດ ຈຶບ ວາງລົງ. ເຮັດຈັ່ງໃດ? ສັບປັ່ນຫຼືບໍ່ສັບ? ໄປບາດນີ້. ເອົາ ຍ່າງຕາມຫຼັງອີກບາດໜຶ່ງກ່ອນພີ່ນ້ອງເອີຍ. ໂອ້ ແລ້ວດີປານຫຍັງ. ໂອ້ ແຕ່ວ່າເພິ່ນບໍ່ໄດ້ເອົາຝາກະໂປງລົງເດ້. ບໍ່ໄດ້ເອົາໄອ້ ໄອ້ຝາຄອບຂອງໂຣຕາຣີຫັ້ນນະ ມັນກໍເລີຍບໍ່ໄດ້ຮີດ. ໂອ້ ລາວຄືບໍ່ເອົາຝານັ້ນລົງເນາະ ຄັນເອົາຝານັ້ນລົງມັນຮີດ ມັນຈະລຽບເລີຍເດ້. ອັນນີ້ຍັງລາວບໍ່ເອົາລົງເທື່ອ. ອູ້ ກະເດັນກະດອນມາພີ້. ຄວັນດຳປຶດວ່າ ສະແດງວ່າເພິ່ນອາດຈະເອົາໄວ້ຮີດຮອບອັນທີສອງມັ້ງ. ຄິດວ່າຮອບແລກນີ້ເພິ່ນຈະຍົກຂຶ້ນປັ່ນ ເພື່ອໃຫ້ລົດມັນອັນຄ່ອງໂຕສາກ່ອນຫັ້ນນະ. ຄັນວາງລົງຮີດນີ້ ຄິດວ່າໜ້າຈະເຮັດໃຫ້ລົດອືດບໍ່ ຫຼືຈັ່ງໃດ. ລະອຽດດີຢູ່ເດ້ລະ. ໂອ້ ເຟືອງເນົ່າພີ່ນ້ອງ ເໝັນບໍ່? ຮູ້ສຶກວ່າຈະເໝັນເຟືອງເນົ່າ. ໂອ້ ເປັນຝຸ່ນຢ່າງດີເລີຍແຫຼະເນາະ ເຟືອງເນົ່າໆນີ້ນະ. ໄປ ໂອ້ ຍ່າງໄປໄດ້ບໍ່ເນາະເຮົານີ້ເນາະ ຄືວ່າມີແຕ່ປ່າຫຍ້າປ່າໜາມແທ້ລະ. ເອີຍ ໂອ້ ພໍໄດ້ຢູ່ ອາດຈະຍ່າງໄດ້ແຕ່ຮອບແລກນີ້ມັ້ງ ຮອບທີສອງນີ້ຄືຊິໄກ. ຊ່ວງລະດູນາແຊງພີ່ນ້ອງເອີຍ ອາດຈະເປັນຊ່ວງທ້າຍແລ້ວມັ້ງ ເພາະວ່າມັນຢາກຫຼ້າຫຼາຍແລ້ວເນາະ ຊ່ວງນີ້ເນາະ. ເພາະວ່າມັນເປັນຊ່ວງເດືອນກຸມພາ ປີ 2026 ແລ້ວເດ້ ລະດູນາແຊງ. ເອົາບັນຍາກາດທົ່ງໄຮ່ທົ່ງນາມາໃຫ້ພີ່ນ້ອງເບິ່ງອີກທີໜຶ່ງພີ່ນ້ອງເອີຍ ກັບລົດປັ່ນ ຢູ່ກັບໄຮ່ກັບນາມື້ນີ້ນະ. ຍ່າງສຸດໄຮ່ນາເບິ່ງດູ. ໂອ້ ໄຮ່ນາເພິ່ນກໍຍາວຂະໜາດ ນາໄຮ່ນີ້ ເຊີບ ມີຮອດກໍໄຜ່ ໃກ້ໆກັບເຮືອນ ເປັນສາງຂອງກະສິກຳເພິ່ນເນາະ. ໂອ້ຍ ຕັ້ງລຳກໍຈະໄປແລ້ວນັ້ນ. ເບິ່ງເພິ່ນໄປອີກຈັກບາດໜຶ່ງກ່ອນພີ່ນ້ອງ. ໄປເບື້ອງນັ້ນຄິດວ່າໜ້າຈະຍ່າງນຳບໍ່ໄດ້ ຄັນນາອາດຈະມີບັນຫາ ຍ່າງບໍ່ໄດ້ ແຄມຄັນນາ. ດຽວເຮົາເບິ່ງຮອບຕໍ່ໄປ. ຫຼັງຈາກນີ້ເຮົາຈະໄປເບິ່ງລົດດຳອີກເທື່ອໜຶ່ງກ່ອນພີ່ນ້ອງ. ໄອ້ບ່າວເປີ້ນ ລູກຊາຍເພິ່ນ ອັນຜູ້ນີ້ມາເປັນພໍ່ ພໍ່ມາປັ່ນລົດໄຖ ສ່ວນລູກຊາຍລະຂັບລົດດຳນາຢູ່ທາງພຸ້ນ. ເອົາ ວາງລົງ ດຽວເຮົາຈັກໜ່ອຍເຮົາຈັ່ງໄປເບິ່ງວິທີດຳຂອງໄອ້ບ່າວເປີ້ນອີກເທື່ອໜຶ່ງກ່ອນ ສຳລັບລົດດຳນາ. ໄປ ຄັນເອົາໄອ້ຝາກະໂປງລົງນະ ບາງເທື່ອຮອບດຽວໄດ້ເລີຍມັ້ງຫັ້ນນະ. ໝຸ່ນຫຼາຍກະບໍ່ດີເດ້ລະ ໃຫ້ມັນໂຄໂລເຄເລແດ່ລະເວົ້ານາ ມັນຈັ່ງງາມ ດິນມັນຈັ່ງບໍ່ແໜ້ນເນາະ ຄິດວ່າ. ຄັນມັນໝຸ່ນຫຼາຍ ມັນເຮັດໃຫ້ມັນແກບ. ໄປ ເອົາ ຊິຍ່າງນຳບໍ່ໄດ້ພີ່ນ້ອງເອີຍ ດຽວເຮົາໄປເບິ່ງລົດດຳນາອີກແປັບໜຶ່ງກ່ອນ. ສຳລັບຈຸດນີ້ກະຄອງໜຶ່ງພີ່ນ້ອງເອີຍ ຄອງໜຶ່ງຫຼືຄອງສອງກໍໄດ້. ຈຸດໜຶ່ງຄິດວ່າໜ້າຈະເປັນຄອງສອງ ຢູ່ເຂດນາທົ່ງຫາບເນາະ. ອັນນີ້ກໍເປັນໂຮງສີເຂົ້າ ໂຮງສີເຂົ້າ ໂຮງອົບ ເພິ່ນກຳລັງຢູ່ໃນລະຫວ່າງການເອົາເຄື່ອງຈັກເຂົ້າ ຍັງບໍ່ທັນແລ້ວເທື່ອເນາະ. ເປັນຂອງຄົນຍີ່ປຸ່ນວ່າຊັ້ນເດ ກິດຈະການຂອງຍີ່ປຸ່ນ ມາເຮັດໂຮງສີໂຮງອົບເຂົ້າຢູ່ກັບຄອງໜຶ່ງນີ້ເນາະ ເຂດທົ່ງຫາບ. ມາເບິ່ງລົດດຳນາຂອງໄອ້ບ່າວເປີ້ນກ່ອນບາດນີ້. ນາແຫ້ງໆ ດິນພໍດີອັນຕົມນອນນີ້ນະ. ໂອ້ ສວຍງາມເລີຍ ພຸ້ນ ເປັນແຖວເລີຍ. ເອົາ ຍ່າງຄຽງຂ້າງເບິ່ງເພິ່ນດຳນາອີກແປັບໜຶ່ງກ່ອນພີ່ນ້ອງ ສຳລັບສົ່ງທ້າຍລະດູນາແຊງປີ 2026 ນີ້ນະ. ເປັນຄູໂບຕ້າລຸ້ນນີ້ຈະມີສາມສູບພີ່ນ້ອງ ເປັນມາຈາກແດນຊາມູໄຣເນາະ Made in Japan ເປັນເຄື່ອງດຳນາແບບນັ່ງຂັບ ລຸ້ນນີ້ຈະມີຫົກແຖວ ຄັນເກົ່າຄັນເດີມ ຢູ່ເຂດນາທົ່ງຫາບພີ່ນ້ອງ. ພໍດີມາເຈີຈັງຫວະເພິ່ນກຳລັງດຳ ກໍເລີຍໄດ້ເອົາບັນຍາກາດມາໃຫ້ເບິ່ງອີກເທື່ອໜຶ່ງ ສຳລັບເຕັກນິກການດຳນາຂອງຄູໂບຕ້າ. ກໍມານຳກັນສອງຄົນ ມີເດັກຄຸມທ້າຍມານຳຜູ້ໜຶ່ງ ຄອຍຖ້າປ້ອນເຂົ້າໃຫ້ເວລາເຂົ້າກ້າໝົດຫັ້ນເອງເນາະ. ຖ້າຫາກວ່າແລ່ນໄດ້ສະດວກແບບຊີ້ນີ້ກະບໍ່ດົນເດ້ພີ່ນ້ອງ ນາປະມານ 5 ໄຮ່ 6 ໄຮ່ນີ້ດຳ ຄິດວ່າຈະໃຊ້ເວລາຢູ່ປະມານຊົ່ວໂມງໜຶ່ງນີ້ໜ້າຈະສຳເລັດ ເພາະວ່າຈຸດນີ້ຕາກ້າເພິ່ນກໍຢູ່ໃກ້ໆນັ້ນເອງເນາະ. ບໍ່ໄດ້ຢູ່ໄກ ຕາກ້າຢູ່ໃກ້. ພໍ່ເພິ່ນສັ່ງເນັ້ນໄວ້ວ່າ ຈຸດທີ່ວ່າມີນ້ຳທາງດ້ານລຸ່ມພຸ້ນ ບໍ່ຟ້າວດຳວ່າຊັ້ນເດ້ ໃຫ້ນ້ຳມັນແຫ້ງກ່ອນຈັ່ງຄ່ອຍດຳ ເພິ່ນວ່າ. ຖ້າຫາກວ່າດຳໄປນີ້ ພາຍໃນຄືນດຽວນີ້ ຮັບຮອງຫອຍກິນໝົດ. ອັນຕະລາຍພີ່ນ້ອງເອີຍ ບັນຫາຢູ່ກັບຫອຍ. ເອົາຢາໃສ່ກໍບໍ່ຕາຍ. ເອົາຢາໃສ່ແລ້ວກໍຕາຍຢູ່ປະມານມື້ໜຶ່ງມື້ສອງ ຟື້ນຄືນວ່າຊັ້ນເດ້ ສຳລັບຫອຍເພິ່ນຫາ. ກໍບໍ່ແນ່ໃຈວ່າຢາສູດໃດຂອງເພິ່ນ. ເພິ່ນເລີຍວ່າຍອມແຕ່ເລື່ອງຫອຍ ຖ້າຫາກບໍ່ມີບັນຫາເລື່ອງຫອຍນີ້ ອາດຈະບໍ່ໄດ້ສ້າມຫຼາຍ ບໍ່ໄດ້ສ້ອມຫຼາຍ ສຳລັບນາແຕ່ລະປີ. ອັນນັ້ນແຕ່ລະປີ ໂອ້ ຕ້ອງໄດ້ສ້ອມຕະຫຼອດ ເປັນເດີ່ນເປັນຫວ່າງ ເປັນຫວ່າງຢູ່ເພິ່ນວ່າ. ກ່ຽວກັບຫອຍ. ອັນນີ້ຮອບທຳອິດເນາະ ຮອບແລກມາ ສັງເກດເຫັນເຂົ້າເພິ່ນກໍເລີ່ມຈະໝົດໄປເຄິ່ງຖາດແລ້ວ. ເພິ່ນກໍວາງລົງ ໂຕໃດມັນໜ້ອຍຫຼາຍເພິ່ນກໍວາງລົງ. ປ່ອນລົງໄປເລື້ອຍ ມີຄົນຄຸມທ້າຍໃຫ້. ເດ້ ແມ່ນອີ່ຫຼີ ຈຸດນີ້ເພິ່ນວ່າ ພໍ່ເພິ່ນສັ່ງໄວ້ໃຫ້ດຳແຕ່ພຽງສ່ຳນີ້ ເພາະວ່າບ່ອນມີນ້ຳຫັ້ນ ບັນຫາກັບຫອຍ ຫອຍໜ່ວຍນ້ອຍນະພີ່ນ້ອງ ບໍ່ໄດ້ໜ່ວຍໃຫຍ່ເດ້ ປະມານທໍ່ໂປ້ມືນີ້ແຫຼະ ເອົາດີຂະໜາດກັບເຂົ້ານີ້ນະ. ຊຶບ ລ້ຽວແບບຫັກສອກໄດ້ຢ່າງລວດເລັວທັນໃຈເລີຍ. ເອົາ ວາງລົງຢ່າງນິ້ມນວນ ໄປ. ເຈົ້າເກົ່າເຈົ້າເດີມ ໄອ້ບ່າວເປີ້ນ. ເໝາະສົມກັນດີຢູ່ດອກ ສຳລັບລົດດຳນາຄັນນີ້ນີ້. ເອົາ ສະຫຼຸບສຸດທ້າຍກະພຽງສ່ຳນີ້ພີ່ນ້ອງເອີຍ. ຂອບອົກຂອບໃຈທຸກກຳລັງແຮງໃຈທີ່ໃຫ້ການຕິດຕາມ ແລະ ຮັບຊົມດ້ວຍດີຕະຫຼອດມາ. ສຳລັບຄລິບນຳວຽກນຳໄຮ່ນຳນາກະຢູ່ປະມານນີ້ເນາະ. ເອົາໄວ້ເຈີກັນໃນຄລິບຕໍ່ໄປພີ່ນ້ອງເອີຍ. ສຳລັບຄລິບນີ້ຂອບໃຈ ສະບາຍດີ.